ດຽວມັນຣີເຟຣຊໜ້າຈໍບາດໜຶ່ງທຸກຄົນເນາະ ອິນເຕີເນັດມັນຢາກຊ້າເນາະ ຝົນຕົກນີ້ແຮງແລ້ວເນາະ ສັນຍານອິນເຕີເນັດຢູ່ລາວນີ້ເນາະ ຄືເຕົ້ານີ້ທຸກຄົນເນາະ ຊ້າໆ. ໂອເຄ ມາ ເປັນຈັ່ງໃດກະດຽວເຮົາມາເລີ່ມເລີຍເນາະ ເຮົາມາເລີ່ມເລີຍ ເລີ່ມເລີຍເນາະ. ໂອເຄ ຕອນນີ້ໃນກຣາຟຂອງດອດຄອຍທຸກຄົນເນາະ ໂອ້ ແຕ່ວ່າດອດຄອຍນີ້ເປັນແທ່ງທຽນຍາວເດ້ທຸກຄົນເນາະ ເປັນແທ່ງທຽນທີ່ຄ່ອນຂ້າງທີ່ຈະຍາວເນາະ ໜ້າຈະວິເຄາະງ່າຍທຸກຄົນເນາະ. ໂອເຄທຸກຄົນເນາະ ມາຮອບນີ້ເດີ ດຽວຂ້ອຍຈະເທຣດກຣາຟຂອງດອດຄອຍຄືເກົ່າເດີ. ຫຼັກໆທຸກຄົນເນາະ ໄດ້ມີການຕັ້ງເປົ້າໝາຍໄວ້ແລ້ວເນາະ ວ່າຮອບນີ້ໄດ້ກຳໄລເນາະ 100 ຫຼຽນເດີທຸກຄົນເດີເນາະ. ຖ້າວ່າຂາດທຶນໄປ 300 ຫຼຽນ ເຮົາຈະພັກເດີທຸກຄົນເດີ. ໂອເຄ ມາ ເປັນຈັ່ງໃດກະມາເທຣດນຳກັນທຸກຄົນເນາະ. ໂອເຄ ອອເດີຕໍ່ໄປນີ້ຈະເປັນອອເດີແລກເດີ ສຳລັບງົບ 300 ຫຼຽນທຸກຄົນເນາະ. ຂ້ອຍຈະປັບເງິນເນາະ ເດີນເງິນບໍ່ໃຫ້ພາດເກີນສີ່ໄມ້ຕິດເນາະ. ຖ້າວ່າພາດຮອດສີ່ໄມ້ແລ້ວ ໂອເຄ ສະແດງວ່າເຮົາເຂົ້າກຣາຟບໍ່ໄດ້ເນາະ ໃນຊ່ວງນີ້ເນາະ ເຮົາຕ້ອງໄດ້ພັກທຸກຄົນເນາະ. ເທຣດໄປເລື້ອຍໆ ເທຣດໄປເລື້ອຍໆນີ້ບໍ່ໄດ້ເນາະ. ດຽວມາເບິ່ງນຳກັນທຸກຄົນເນາະ. ມາທຸກຄົນເນາະ ກຣາຟດອດຄອຍເນາະ ອອເດີແລກເນາະ ຕາມໄດ້ສວນໄດ້ເດີທຸກຄົນເດີ. ເຂົ້າມາເທຣດນຳກັນນີ້ຕາມໄດ້ສວນໄດ້ເລີຍເນາະ. ໝັ້ນໃຈໃນຕົວເອງເນາະ. ໂອເຄທຸກຄົນ ອອເດີແລກຕາມຊື້ຂຶ້ນໄປ ຈັດຊື້ຂຶ້ນໄປເນາະ ອອເດີນີ້ເດີ. ຍັງເປັນແນວໂນ້ມຂາຂຶ້ນຢູ່ເນາະ ສອງເສັ້ນຕົວນີ້ເນາະ ຍັງເປັນແນວໂນ້ມຂາຂຶ້ນຢູ່ເນາະ. ອອເດີນີ້ມີໂອກາດທີ່ຈະຂຶ້ນໄປຂຽວໄດ້ເນາະ ຖ້າວ່າມັນພັກໂຕສອງແດງແບບນີ້ເດີທຸກຄົນເດີ. ມາ ອອເດີນີ້ຂຶ້ນໄດ້ ຂຶ້ນໄດ້ ຂຶ້ນໄດ້ເນາະ. ເນັດວອລຸ່ມກະຊີ້ລົງມາເນາະ. ອອເດີນີ້ນີ້ເຊື່ອໝັ້ນເລີຍແຫຼະ ຈັ່ງໃດກໍຕ້ອງປິດຂຽວໃຫ້ເຮົາໄດ້ເນາະທຸກຄົນເນາະ. ຖ້າວ່າມັນບໍ່ລົງມາໄກເສັ້ນສີເຫຼືອງຕົວນີ້ເດີເນາະ ຂ້ອຍຮັບປະກັນເລີຍເນາະ ຈັ່ງໃດມັນກໍຕ້ອງປິດຂຽວເນາະ ຖ້າວ່າມັນລົງມາບໍ່ໄກເດ້. ເອີຍ ຢ່າ ອຶບ ໂອ້ໂຫ ລົງມາເສີຍ. ໂອ້ ທຸກຄົນເນາະ 2 ວິສຸດທ້າຍເນາະ ເຈັບໃຈເວີຍເຮີ້ຍ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ຄິດວ່າມັນຈະນິ່ງໄດ້ທຸກຄົນເນາະ ບໍ່ໄດ້ທຸກຄົນເນາະ ບໍ່ໄດ້. ໂອເຄ ມາ ໂອເຄ ປັບເງິນທຸກຄົນເນາະ ອອເດີແລກບໍ່ມາເນາະ. ມາ ອອເດີນີ້ເດີທຸກຄົນເດີ. ໂອ້ ຄ່ອນຂ້າງທີ່ຈະປ່ຽນແປງຕອນທ້າຍເນາະ ອັນຕະລາຍເນາະ. ໂອເຄ ຂາຍອີກເດີ ຈັດໄປ ຂາຍ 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 ຂາຍ. ອອເດີນີ້ມັນຕ້ອງສະຫຼັບລົງມາແດງໄດ້ລະທຸກຄົນເນາະ. ອອເດີນີ້ເດີ ເນັດວອລຸ່ມຊີ້ຂຶ້ນເນາະ ຄ່ອຍຕາມເນັດວອລຸ່ມເດີ. ອອເດີນີ້ຈັ່ງໃດມັນຕ້ອງສະຫຼັບລົງມາແດງໄດ້ລະ ອອເດີນີ້ເນາະ. ມາ ຈັ່ງໃດມັນຕ້ອງສະຫຼັບລົງມາແດງໄດ້ລະ. ໂອເຄ ສວຍ ສວຍງາມທຸກຄົນເນາະ ສວຍງາມ. ສະແດງວ່າກຣາຟໂຊນນີ້ທຸກຄົນເນາະ ມັນຈະບໍ່ເປັນເທຣນຂາຂຶ້ນຫຼາຍເນາະ. ໂອເຄ ບິດຄອຍກໍລົງເນາະ ບິດຄອຍກໍລົງ ດອດຄອຍມັນກໍຕ້ອງລົງຄືກັນທຸກຄົນເນາະ. ໂອເຄ ສວຍງາມຫຼາຍ. ໂອເຄ ປັບເງິນໄປຕໍ່ເນາະ ປັບເງິນໄປຕໍ່. ພາດໄມ້ແລກບໍ່ເປັນບັນຫາເນາະ ໄມ້ທີສອງຂ້ອຍຈະຄູນເງິນໄປເດີທຸກຄົນເດີ. ຖ້າວ່າທຸກຄົນມີງົບປະມານ 30 ຫຼຽນເນາະ ອອເດີແລກທຸກຄົນກໍໄປ 1 ຫຼຽນເນາະ ເສຍແລ້ວກໍຄູນເປັນສອງ ເສຍແລ້ວກໍຄູນເປັນສີ່ ເສຍແລ້ວກໍຄູນເປັນແປດເນາະ. ຖ້າວ່າບໍ່ພາດຮອດສີ່ໄມ້ຕິດເນາະ ຈັ່ງໃດທຸກຄົນກໍມີກຳໄລເນາະ. ເຮົາວິນໄມ້ໃດໄມ້ໜຶ່ງເນາະ ເຮົາຈະໄດ້ຕົ້ນທຶນ ເຮົາຈະໄດ້ກຳໄລກັບຄືນມາເນາະທຸກຄົນເນາະ. ໂອເຄ ປັບເງິນໄປຕໍ່. ອອເດີນີ້ທຸກຄົນເນາະ ຂໍຊື້ບາດໜຶ່ງເດີ ຕາມຊື້ຂຶ້ນໄປເນາະ. ອອເດີນີ້ຖາມວ່າມີຄວາມສ່ຽງບໍ່? ກະມີຢູ່ເນາະ ມີຢູ່ເນາະ. ເພາະວ່າຫຍັງ? ເຫັນບໍ່ທຸກຄົນ ທາງຫຼັງມັນລົງມາສາມແດງເນາະ. ເຮີ້ຍ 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 ຂຶ້ນໄປກ່ອນເນາະ. ອອເດີນີ້ເນາະ ທີ່ວ່າຂ້ອຍຕາມຊື້ຂຶ້ນໄປເນາະ. ໂອ້ ທຸກຄົນເນາະ ຄິດວ່າມັນຈະ ໂອ້ ສະຫຼັບຂຶ້ນໄປຂຽວໄດ້ລະເນາະ. ເອົາ ມາລຸ້ນມານຳກັນເນາະ ວ່າມັນຈະຂຶ້ນໄປຂຽວໄດ້ບໍ່ເນາະ. ເພາະສັງເກດເບິ່ງເນາະ ມັນລົງມາໃກ້ແທ່ງທຽນຂຽວຕົວນີ້ກໍພຽງກັນຢູ່ເນາະ. ເອົາ ຂຶ້ນໄປຕິລູກ ຂຶ້ນໄປຕິ. ອຶບ ໂອ້ໂຫ ບໍ່ໄດ້ທຸກຄົນເນາະ. ສະແດງວ່າກຣາຟນີ້ເປັນຂາລົງຫຼາຍກວ່າທຸກຄົນເນາະ ອອກແດງຫຼາຍໄມ້ເດີເນາະ. ຕາມທີ່ເຮົາສັງເກດເບິ່ງນີ້ອອກແດງຫຼາຍໄມ້ເນາະ. ແທ່ງນີ້ກໍອອກແດງມາໜຶ່ງ ແທ່ງນີ້ກໍອອກແດງ ຕົວນີ້ກໍແດງ ນີ້ກໍແດງເນາະ ແດງມາຫ້າໄມ້ຕິດແລ້ວທຸກຄົນເນາະ. ແດງມາຫ້າໄມ້ຕິດແລ້ວ. ໂອເຄ ປັບເງິນໄປຕໍ່. ໂອ້ ສະແດງວ່າແຮງຊື້ກໍຍັງຜັກດັນລາຄາຂຶ້ນໄປທຸກຄົນເນາະ. ໂອເຄທຸກຄົນ ຂາຍເດີ ໄມ້ນີ້ເດີ ຂາຍ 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 ຕາມເນັດວອລຸ່ມເດີ ຕາມເທັກນິກເນັດວອລຸ່ມເດີ ຮອບນີ້ເດີເນາະ ຕາມເທັກນິກເນັດວອລຸ່ມເນາະ. ເພາະວ່າຊ່ວງຫຼັງໆມັນໄດ້ຜົນຂະໜາດທຸກຄົນເນາະ ມັນໄດ້ຜົນຂະໜາດ. ເພາະວ່າໄມ້ກ່ອນໜ້ານີ້ຂ້ອຍກໍສວນມັນເນາະ. ໂອ້ໂຫ ສວຍງາມເລີຍທຸກຄົນ ສວຍງາມເລີຍໄມ້ນີ້ເນາະ ສວຍງາມເລີຍ. ສະແດງວ່າແດງນີ້ອອກມາໜຶ່ງເນາະ ສອງ ສາມ ສີ່ ຫ້າ ຫົກ ແດງຫົກໄມ້ຕິດທຸກຄົນເນາະ. ໄມ້ນີ້ເປັນຂຽວເນາະ ຂຽວມາໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ໂອ້ໂຫ ແດງນີ້ອອກຜົນເຈັດໄມ້ ທຸຍ ເວົ້າຜິດທຸກຄົນເນາະ ຂຽວອອກຜົນເຈັດໄມ້ເນາະ. ແດງນີ້ຕອນນີ້ມາຫົກແລ້ວເນາະ ແດງອອກຜົນຕິດກັນເນາະ ຈົນຮອດຫົກໄມ້ຕິດແລ້ວທຸກຄົນເນາະ. ໂອເຄ ຫຼືວ່າໄມ້ນີ້ມັນຈະລົງແດງອີກບໍ່ເນາະ? ມາ ຈັດໄປທຸກຄົນເນາະ ຕາມໄດ້ສ່ວນໄດ້ເດີ ບໍລິຫານຕົ້ນທຶນຂອງຕົວເອງເດີ ຕັ້ງເປົ້າໄດ້ເປົ້າເສຍເນາະ. ໂອເຄ ມາ ໂອເຄ ອໍເດີນີ້ທຸກຄົນ ມາ ຂາຍເລີຍ ບໍ່ຄິດຫຍັງຫຼາຍ ຂາຍ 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 ອໍເດີນີ້ ມາທຸກຄົນເນາະ ຕາມເນັດວອລຸມເນາະ ເສັ້ນເນັດວອລຸມຊີ້ຂຶ້ນເນາະ. ມາເບິ່ງນຳກັນເດີວ່າມັນຈະສະຫຼັບລົງມາໄດ້ບໍ່ເນາະ. ຖ້າວ່າມັນເປັນແທ່ງທຽນສະຫຼັບນີ້ ບອກເລີຍເນາະ ເນັດວອລຸມນີ້ນຳໃຊ້ໄດ້ຜົນເນາະ ຊ່ວງນີ້. ເອົາ ລົງມາ ລົງມາລູກ ມາລຸ້ນນຳກັນທຸກຄົນເນາະ ວ່າມັນຈະສະຫຼັບລົງມາໃຫ້ເຮົາໄດ້ບໍ່. ອ້າວ ຂຶ້ນໄປລະບາດນີ້. ໂອ້ ລົງມາໄດ້ ລົງມາໄດ້ ອໍເດີນີ້ ແຮງຂາຍເທລົງມາ ທຸກຄົນເນາະ ລົງມາຕິ ໂອ້ໂຫ ນິ່ງກິບເລີຍ. ໂອ້ ສະແດງວ່າບໍ່ລົງມາແລ້ວ ອີກໜ້ອຍໜຶ່ງ ໂອ້ໂຫ ງຽບກິບເລີຍທຸກຄົນເນາະ. ໂອເຄ ບໍ່ເປັນຫຍັງ ປັບເງິນໄປຕໍ່ເນາະ ສະແດງວ່າເບິດແລ້ວທຸກຄົນເນາະ ເບິດແລ້ວ ເບິດແດງແລ້ວເນາະ ໄດ້ແຕ່ຫົກໄມ້ເນາະ. ໂອເຄ ສວຍ ມາ ອໍເດີນີ້ປັບເງິນໄປຕໍ່ 1000 ວິນໜຶ່ງເນາະ ແຕ່ວ່າເດີນເງິນເປັນລະບຽບທຸກຄົນເນາະ ພະຍາຍາມເດີນເງິນໃຫ້ເປັນລະບຽບເດີ. ອ້າວ ຊິກັບຂຶ້ນໄປແລ້ວບໍ່ບາດນີ້? ໂອເຄທຸກຄົນ ສາມຂຽວ ຂາຍ ສາມຂຽວແດງໜຶ່ງ ຂາຍເດີ ຂາຍ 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 ສາມແທ່ງທຽນຂຽວແບບນີ້ ມາ ອໍເດີນີ້ມັນຕ້ອງລົງມາແດງໄດ້ເນາະ ເພາະວ່າຫຍັງທຸກຄົນເນາະ ຊ່ວງຫຼັງໆເດີ ເກີດມາສາມແດງມັນຂຶ້ນຂຽວ ສາມແດງຂຶ້ນຂຽວ ອໍເດີນີ້ສາມຂຽວຕ້ອງລົງແດງ. ເຮີ້ຍ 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 ລົງມາລູກ ລົງມາ ເອົາ ບໍ່ໄດ້ຕິ ມາ ກຳລັງສູ້ກັນຢູ່ຕອນນີ້ ແຮງຊື້ແຮງຂາຍ ຜັກດັນລາຄາບຶບແບບ ບຶບແບບຢູ່ທຸກຄົນເນາະ. ໂອເຄ ເອົາ 5 ວິສຸດທ້າຍ ໂອເຄ ສວຍ ສວຍງາມຫຼາຍທຸກຄົນ ມັນທະລຸມາແບບນີ້ນີ້ ກິນເຕັມເລີຍ. ໂອເຄ ວິນໄປ ວິນໄປ ໂອເຄເນາະ ບໍ່ເປັນຫຍັງ ມາ ສະແດງວ່າກາຟທຸກຄົນເນາະ ມັນເລີ່ມຂຶ້ນມາແລ້ວ ເປັນໄຊເວເດີເນາະ ຊ່ວງນີ້ນີ້ມັນເລີ່ມເປັນໄຊເວແລ້ວເນາະ ມັນອາດຈະອອກຂຽວແດ່ ແດງແດ່ເນາະ ຊ່ວງຫຼັງໆ ເຫັນບໍ່ ມັນເປັນເທຣນຂາຂຶ້ນເນາະ ຂຶ້ນມາແລ້ວມັນຈະເປັນໄຊເວ ເສັ້ນຕົວນີ້ເລີ່ມຕັດລະ ມັນໃກ້ທີ່ຈະເປັນເທຣນຂາລົງແລ້ວທຸກຄົນເນາະ. ໂອເຄ ຂາຍເດີ ອໍເດີນີ້ຂາຍເດີ ຂາຍ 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 ຕາມເນັດວອລຸມໄປເນາະ ບວກໃສ່ເນັດວອລຸມຊ່ວງນີ້ເນາະ. ເອົາ ໂອ້ຍເນາະ ຍັງບໍ່ຕັດກັນລົງມາເສີຍທຸກຄົນເນາະ ປາດໂທ້ ຂຽວໜຶ່ງແດງໜຶ່ງບາດນີ້ເນາະ ສະຫຼັບກັນໄປທຸກຄົນເນາະ. ລົງມາໄດ້ບໍ່? ຖ້າວ່າເສັ້ນສີສົ້ມຕົວນັ້ນເດີ ບໍ່ແມ່ນເນາະ ອອກສີເຫຼືອງໆເນາະ ລົງມາລູກ ລົງມາ ສວຍ ເຫັນບໍ່ທຸກຄົນເນາະ ເຫັນບໍ່ ເສັ້ນມັນເລີ່ມຕັດລົງມາແລ້ວ. ໂອ້ໂຫ ລົງມາໄດ້ ລົງມາໄດ້ ອໍເດີ ເຮີ້ຍ ນິ່ງໄວ້ລູກ ໂອເຄ ໂອ້ໂຫ ໃຈຫາຍໃຈຄວ່ຳໝົດເນາະ ວ່າຊິກັບຂຶ້ນໄປຂຽວເນາະ ບໍ່ໄດ້ຕິ ລົງມາກໍລົງມາເລີຍແຫຼະທຸກຄົນເນາະ. ໂອເຄ ປັບເງິນໄປຕໍ່ທຸກຄົນເນາະ ກຳໄລມາ 73 ຫຼຽນແລ້ວເນາະ ຕົ້ນທຶນ 300 ຫຼຽນທຸກຄົນເນາະ. ເຮົາຕັ້ງເປົ້າກະບໍ່ຫຼວງບໍ່ຫຼາຍເນາະ ຮອບລະ 2 ລ້ານປາຍທຸກຄົນເນາະ. ຫາເງິນພຽງແຕ່ 10-20 ນາທີໄດ້ສ່ຳນີ້ ຫຼາຍໄດ໋ທຸກຄົນເນາະ. ໄປເຮັດວຽກຕາກແດດເນາະ ໝົດມື້ໝົດເວັນເນາະ ໄດ້ມື້ລະ 2-3 ແສນກໍມີ. ໂອເຄ ຂາຍອີກມາ. ໂອ້ ສະໄລແຕ່ເວົ້າ ອໍເດີນີ້ຂາຍເດີທຸກຄົນ ຂາຍ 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 ເອີ້ນຊ້າໄປໜ້ອຍໜຶ່ງເນາະ. ມັນເປັນຂາລົງແບບນີ້ທຸກຄົນເນາະ. ອຸ້ຍ ໂອ້ ລືມນັບເບິ່ງທຸກຄົນເນາະ ອໍເດີນີ້ລົງມາສີ່ແດງແລ້ວເນາະ. ອຸ້ຍ ສີ່ແທ່ງທຽນແດງແລ້ວເນາະ ລືມເບິ່ງທຸກຄົນເນາະ. ບໍ່ເປັນຫຍັງທຸກຄົນເນາະ ໃນເມື່ອໄດ້ຕາມຂາຍກໍຕ້ອງຕາມແຫຼະເນາະ ເປັນແນວໂນ້ມຂາລົງເນາະ. ໂອ້ ແຮງຂາຍກໍມາຫຼາຍເດ້. ເອົາ ລົງມາແດງຫຼາຍໄມ້ຕິດແດ່ລູກ ລົງມາ ລົງມາ ລົງມາ. ອໍເດີນີ້ເຊື່ອໝັ້ນ ປິດແດງໄດ້ ສວຍ. ເອົ້າ ໂອ້ ເຈີ ໂອ້ຍ ທຸກຄົນເນາະ ກຳລັງດີໃຈເນາະ 1 ວິສຸດທ້າຍກັບຂຶ້ນໄປຂຽວຊ້ຳ. ໂອ້ຍເນາະ ໂອເຄ ບໍ່ເປັນຫຍັງ ມາ ປັບເງິນ ດອດຄອຍເດີທຸກຄົນເດີ ດອດຄອຍເດີ. ໂອເຄ ຖ້າວ່າມັນບໍ່ກາຍເສັ້ນສີເຫຼືອງໂຕນີ້ຂຶ້ນໄປເດີທຸກຄົນເດີ ຖ້າວ່າບໍ່ມີຫຍັງປ່ຽນແປງນີ້ ຂ້ອຍມັກຂາຍເດີເນາະ. ເພາະວ່າຫຍັງເນາະ ສັງເກດເບິ່ງເສັ້ນສີເຫຼືອງໂຕນີ້ຕັດລົງມາແລ້ວເນາະ. ໂອເຄ ຂາຍມາ ຂາຍ ຂາຍ ຕາມຂາຍເລີຍທຸກຄົນ ໂຊນນີ້ຕາມຂາຍເລີຍ ຢ່າຂຶ້ນໄປນະ. ມາລຸ້ນມານຳກັນທຸກຄົນເນາະ ໂຊນນີ້ຄ່ອນຂ້າງທີ່ຈະໝັ້ນໃຈເລີຍແຫຼະເນາະ. ໂອ້ໂຫ ສວຍງາມຫຼາຍ ສວຍງາມເນາະ ເປັນອໍເດີຫາກິນກໍວ່າໄດ້ທຸກຄົນເນາະ ເປັນອໍເດີຫາກິນກໍໄດ້ເນາະ ອໍເດີນີ້ເນາະ. ເພາະວ່າຫຍັງເດີ ທຸກຄົນສັງເກດເບິ່ງເລີຍເນາະ ຖ້າວ່າແດງມາຫຼາຍໆໄມ້ຕິດກັນເນາະ ຂຽວມາສອງເນາະ ມັນຢູ່ກ້ອງເສັ້ນໂຕນີ້ນີ້ ບອກເລີຍທຸກຄົນເນາະ ອໍເດີຫາກິນຂອງຂ້ອຍເລີຍແຫຼະເນາະ ອໍເດີນີ້ເນາະ. ໂອ້ໂຫ ລົງມາແດງຍາວເລີຍ ສວຍ ວິນ ຈັດໄປທຸກຄົນເນາະ. ກຳໄລນີ້ຍັງເຫຼືອພຽງແຕ່ 9 ຫຼຽນເດີ ຈະໄດ້ກຳໄລຕາມເປົ້າຂອງເຮົາເນາະ ໃນຮອບນີ້ເດີທຸກຄົນເດີ. ເຮົາໃຊ້ເວລາບໍ່ດົນເນາະ ໃຊ້ເວລາພຽງແຕ່ 10 ນາທີເນາະ ໄດ້ກຳໄລຕາມເປົ້າເລີຍເນາະ. ຕາມເປົ້າເຮົາກໍພັກທຸກຄົນເນາະ ບໍ່ຈຳເປັນຕ້ອງໂລບຫຼາຍເນາະ. ໂອເຄ ມາ ຈັດເຕັມທຸກຄົນເນາະ ອໍເດີນີ້ປັບເງິນ. ໂອ້ ລົງມາຫ້າງເນາະ ອັນຕະລາຍຢູ່ເດີ. ໂອເຄ ຂາຍ ຂາຍເດີ ອໍເດີນີ້ຂາຍອີກ ຂາຍອີກ ຂາຍອີກ. ໂອ້ໂຫ ຂຶ້ນໄປຂຽວເສີຍ. ມາທຸກຄົນເນາະ ຖ້າວ່າວິນອໍເດີນີ້ເຮົາຈະໄດ້ຕາມເປົ້າເນາະ ແຕ່ວ່າເສຍດາຍມັນຂຶ້ນຂຽວກ່ອນຕອນທ້າຍເດີທຸກຄົນເດີເນາະ. ແທ່ງທຽນໂຕນີ້ເດີເນາະ ມັນຂຶ້ນຂຽວກ່ອນເນາະ ຖ້າວ່າມັນບໍ່ຂຶ້ນຂຽວ ຂ້ອຍກາລັນຕີເລີຍ ຈັ່ງໃດກໍປິດແດງເນາະ. ໂອ້ໂຫ ຂຶ້ນໄປຂຽວເສີຍ. ລົງມາໄດ້ບໍ່ອໍເດີນີ້? ໂອ້ ທຸກຄົນເນາະ ເສຍດາຍເນາະ ແຮ່ງຊື້ເຂົ້າມາເນາະ. ຖ້າເຮົາເທຣດຕາມການເຄື່ອນທີ່ຂອງແທ່ງທຽນທຸກຄົນເນາະ ໃນເມື່ອຕອນທ້າຍເນາະ ມັນຍັງເຄື່ອນທີ່ຂຶ້ນໄປເນາະ ແມ່ນໃຫ້ເຮົາຕາມຂຶ້ນໄປເລື້ອຍໆເລີຍເນາະ ແມ່ນໃຫ້ເຮົາຕາມຂຶ້ນໄປເລື້ອຍໆເລີຍເນາະ. ໂອເຄ ພາດໄປ ມາທຸກຄົນເນາະ ຂໍວິນອີກຈັກໄມ້ໜຶ່ງເນາະ. ຖ້າວ່າວິນອີກໄມ້ໜຶ່ງ ເຮົາຈະໄດ້ກຳໄລຕາມເປົ້າໃນຮອບນີ້ເດີທຸກຄົນເດີເນາະ. ໂອເຄ ມາ ດຽວເບິ່ງບິດຄອຍກ່ອນເນາະ ປຶບ ໂອເຄ ໂອ້ ບິດຄອຍກໍຂຶ້ນຄືກັນເນາະ ຈັ່ງພໍແລ້ວ. ໂອເຄ ມາ ເງິນໄປຕໍ່ທຸກຄົນເນາະ ສະແດງວ່າໂຊນນີ້ເນາະ ຍັງເປັນໄຊເວຢູ່. ໂອເຄ ມາທຸກຄົນເນາະ ອໍເດີນີ້ເດີ ຖ້າວ່າບໍ່ມີຫຍັງຜິດພາດເດີ ຂາຍເດີ ຂາຍ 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 ອໍເດີນີ້ຂາຍ. ເອົ້າ ເອົ້າ ກົດບໍ່ອອກ. ໂອ້ ທຸກຄົນເນາະ ກົດບໍ່ອອກເນາະ ອິນເຕີເນັດຂ້ອຍຊ້າເນາະ ກົດບໍ່ອອກຊ້ຳ ອໍເດີນີ້. ໂອ້ໂຫ ເສຍດາຍ. ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໃໝ່ ເອົາໃໝ່ ເອົາໃໝ່. ໂອ້ ອິນເຕີເນັດຊ້າໄປໜ້ອຍໜຶ່ງທຸກຄົນເນາະ ກົດບໍ່ອອກຊ້ຳ. ປ້າ ແມ່ນນັ້ນນີ້ ບອກເລີຍ ອໍເດີນີ້ຈັ່ງໃດກໍປິດແດງເນາະ. ມາເບິ່ງນຳກັນເດີ ວ່າມັນຈະປິດແດງເຮົາໄດ້ບໍ່ ອໍເດີນີ້. ໂອ້ ຄັນແມ່ນນັ້ນ ອ້າວ ຂຶ້ນຂຽວ ອຶບ ແດງ. ໂອ້ ບໍ່ໄດ້ຊ້ຳທຸກຄົນເນາະ. ໂອເຄ ສະແດງວ່າກາຟໂຊນນີ້ທຸກຄົນເນາະ ເລີ່ມທີ່ຈະມີແຮງຊື້ແຮງຂາຍເຂົ້າມາຫຼາຍເດີທຸກຄົນເດີເນາະ. ມີແຮງຊື້ແຮງຂາຍເຂົ້າມາຫຼາຍເນາະ. ໂອເຄເນາະ ນະ ເບິ່ງຈາກການເຄື່ອນທີ່ຂອງແທ່ງທຽນທຸກຄົນເນາະ. ກາຟໂຊນນີ້ຄ່ອນຂ້າງທີ່ຈະສະວິງແຮງທຸກຄົນເນາະ. ອຸ້ຍ ປັດໂທ້ ຂຶ້ນຂຽວຂຶ້ນແດງແຮງແທ້ທຸກຄົນເນາະ. ມາທຸກຄົນເນາະ ອໍເດີນີ້ຂາຍເດີ ຂາຍອີກ ຂາຍອີກ ຕາມຂາຍເລີຍ. ອໍເດີນີ້ຕາມຂາຍເລີຍເດີ ຕາມຂາຍ ຕາມຂາຍ ຕາມຂາຍ. ມາ ກາຟໂຊນນີ້ມັນຍັງເປັນໄຊເວທຸກຄົນເນາະ ມັນຍັງເປັນໄຊເວຢູ່ເນາະ. ມັນອາດຈະຂຶ້ນຂຽວແລ້ວກໍລົງມາແດງ ຂຶ້ນຂຽວລົງມາແດງ ສະຫຼັບປະປົນກັນໄປເນາະ. ແຕ່ວ່າ ໂອ້ ມັນກໍຄ່ອນຂ້າງທີ່ຈະສະວິງຢູ່ໄດ໋ເນາະ. ເອົາ ໂອ້ໂຫ ຈັ່ງໃດລູກ ປິດແດງໄດ້ບໍ່ ອໍເດີນີ້? ໂອເຄ ສວຍ. ທຸກຄົນເນາະ ກາລັນຕີບໍ່ໄດ້ເນາະ ເຮົາຕ້ອງມາລຸ້ນວິສຸດທ້າຍເນາະ. ໂອເຄ ກາລັນຕີເລີຍ ໄມ້ນີ້ວິນແນ່ນອນ ລົງມາແດງຍາວແບບນີ້. ໂອ້ໂຫ ລຽບຮ້ອຍທຸກຄົນເນາະ. ຈັດໄປ ຈັດໄປ ກຳໄລຄືເກົ່າເນາະ ກຳໄລຄືເກົ່າ ກຳໄລຄືເກົ່າ. ພາດສູງສຸດເປັນກຳໄລໜຶ່ງ ອາຈານເນາະ ກຳໄລນີ້ເນາະ. ໂອ້ ກຳໄລ 109 ຫຼຽນເນາະທຸກຄົນເນາະ ກຳໄລ 109 ຫຼຽນ ແຕ່ວ່າຕົ້ນທຶນ 300 ໃນຮອບນີ້ເດີເນາະ. ໂອເຄ ພາດໜຶ່ງແລ້ວກໍວິນໜຶ່ງ ພາດໜຶ່ງວິນໜຶ່ງເນາະ. ເຫັນບໍ່ ຂ້ອຍເທຣດກະອັດຕາການຊະນະກັບຕົວໄດ້ຕົວເສຍກະສ່ຳກັນເນາະ ແຕ່ວ່າເດີນເງິນນີ້ກະສຳຄັນທຸກຄົນເນາະ. ຂ້ອຍໄປ 20 ຫຼຽນ ພາດຄູນເປັນ 40 ໄປ 20 ຫຼຽນ ພາດຄູນເປັນ 40 ເນາະ. ໂອ້ໂຫ ທຸກຄົນເນາະ ສຸດຍອດຫຼາຍ. ຮອບນີ້ກະຖືວ່າກຳໄລເນາະທຸກຄົນເນາະ. ຈັ່ງໃດມີຄົນທີ່ວ່າເຂົ້າມາສຶກສາບໍ່ເນາະ ຫຼືວ່າຄົນເທຣດຕາມບໍ່? ກ້າເທຣດຕາມຢູ່ວ່າທຸກຄົນ ຕະຫຼາດມັນຄ່ອນຂ້າງທີ່ຈະສະວິງເນາະ ຊ່ວງນີ້ເນາະ ດີດຂຶ້ນດີດລົງແຮງຂະໜາດເນາະ. ອໍ ແຕ່ວ່າບໍ່ເປັນບັນຫາ. ກຳລັງເປີດພອດເທຣດກັນ. ຮະ ອີ່ຫຍັງເກາະ? ຍັງແກະພອດຢູ່ ຍັງແກະພອດຢູ່ຫວາ? ໂອ້ໂຫ ແກະຕໍ່ໄປເນາະ ແກະຕໍ່ໄປເນາະ. ໃຜລະໄປມັດໄວ້ເນາະ? ຕົວເອງຕິໄປມັດໄວ້ ຈັ່ງໄດ້ແກະພອດນີ້. ໄປມັດໄວ້ທຸກຄົນເນາະ ຕິດລົບນີ້ເນາະ. ນັ້ນແຫຼະທຸກຄົນເນາະ ຖ້າວ່າເຮົາເທຣດເສຍ ເທຣດຜິດພາດເນາະ ເຮົາກໍຕ້ອງເບິ່ງຄືນເນາະ ວ່າເຮົາຜິດພາດຍ້ອນສາເຫດຕົວໃດເນາະ. ກາຟມັນບໍ່ງາມ ເຮົາຝືນເທຣດບໍ່ເນາະ ຕະຫຼາດມັນສະວິງ ເຮົາເຂົ້າໄປເທຣດບໍ່ ຫຼືວ່າຈັ່ງໃດເນາະ. ການເດີນເງິນຂອງເຮົາຍັງບໍ່ດີພໍບໍ່ເນາະ ຫຼືວ່າເທັກນິກຂອງເຮົານີ້ຍັງບໍ່ມີອັດຕາການຊະນະສູງບໍ່ເນາະ. ເຮົາຕ້ອງເກັບກຳລາຍລະອຽດທຸກຄົນເນາະ ສາເຫດທີ່ເຮົາຜິດພາດໄປທຸກຄົນເນາະ ເອົາມັນມາເປັນບົດຮຽນໄດ້ເນາະ. ບໍ່ໝາຍຄວາມວ່າຜິດພາດແລ້ວເນາະ ເທື່ອໜ້າກໍຜິດພາດອີກຄືເກົ່າເນາະ. ເທື່ອນີ້ເສຍແບບນີ້ ເທື່ອໜ້າກໍໄປເສຍແບບເກົ່າເນາະ. ຖ້າວ່າທຸກຄົນເຮັດແບບນັ້ນນີ້ ບອກເລີຍທຸກຄົນເນາະ ຕິດລົບສະສົມ ຕິດລົບສະສົມເນາະ ແກ້ພອດມາຍາກທຸກຄົນເນາະ. ໃນການແກ້ພອດນີ້ ເຮົາຕ້ອງອາໄສໄລຍະເວລາເດີທຸກຄົນເດີ. ຕົວຢ່າງວ່າຕິດລົບໄປ 300 ຫຼຽນເນາະ ແນ່ນອນທຸກຄົນເນາະ 300 ຫຼຽນນີ້ ຖ້າວ່າຢາກໄດ້ບາດດຽວນີ້ ໂອ້ ມັນກະ ເຮົາໄປໄມ້ໃຫຍ່ເນາະ ມີໂອກາດທີ່ຈະພາດເນາະ. ແຕ່ວ່າທຸກຄົນລອງຄິດເບິ່ງເດີ ເກັບມື້ລະ 10 ຫຼຽນເນາະ ເດືອນໜຶ່ງ 30 ມື້ເນາະ ທຸກຄົນໄດ້ແຫຼະ 300 ຫຼຽນກັບຄືນມາ ເຫັນບໍ່? ການເທຣດເນາະ ການລົງທຶນ ທຸກຄົນຕ້ອງເບິ່ງເປັນໄລຍະຍາວເນາະ. ບາງຄົນເນາະ ເອົາງົບນ້ອຍກໍຈິງເນາະ ໄດ້ກຳໄລກໍຈິງທຸກຄົນເນາະ ແຕ່ວ່າມັນອາດຈະບໍ່ໄດ້ສະໝ່ຳສະເໝີເນາະ. ຄືມື້ນີ້ງົບ 10 ຫຼຽນນີ້ອາດຈະໄດ້ແບບ ໂອ້ ກຳໄລ 20 30 ຕໍ່ມື້ ມື້ຕໍ່ມາບາດນີ້ເນາະ ຢາກໄດ້ແບບເກົ່າເນາະ ເອົາໄປເອົາມາລະ ໂອ້ ຕະຫຼາດມັນບໍ່ງາມເນາະ ເຮັດໃຫ້ບໍ່ໄດ້ແບບເກົ່າເນາະ ເສຍຂາດທຶນໄປກໍມີເນາະ ມີຫຼາຍເລີຍແຫຼະເນາະ. ຖ້າວ່າເຮົາເອົາເທື່ອລະໜ້ອຍເນາະ ແຕ່ວ່າມັນໄດ້ຢ່າງສະໝ່ຳສະເໝີທຸກຄົນເນາະ ໄລຍະຍາວຈັ່ງໃດມັນກໍບວກເນາະ. ຄືຂ້ອຍໄດ້ເວົ້າໄປຕະຫຼອດເນາະ 1 ຫຼຽນກໍຄືກຳໄລເນາະ. ໃຜວ່າເຂົ້າມາວົງການເທຣດນີ້ ເທຣດບໍ່ມີກຳໄລ ທຸກຄົນເທຣດມີກຳໄລເບິດເນາະທຸກຄົນເນາະ ຂ້ອຍເຊື່ອເລີຍເນາະ ທຸກຄົນເທຣດມີກຳໄລ ແຕ່ວ່າບໍ່ພໍໃຈເນາະ 1 ຫຼຽນນີ້ວ່າມັນນ້ອຍໂພດເນາະ. ນີ້ແຫຼະເນາະ ຄົນເຮົາເນາະ ມັນຢາກໄດ້ຫຼາຍເດ້ ຄວາມໂລບເນາະ ໃຜກໍມີເນາະທຸກຄົນເນາະ ແຕ່ວ່າຢາກໄດ້ມື້ລະ 100 ເນາະ ແຕ່ວ່າຄວາມສາມາດຂອງຕົວເອງຍັງເຮັດບໍ່ໄດ້ເດ້. ຕົວເອງເທຣດໄດ້ມື້ລະ 1 ຫຼຽນເນາະ ຢາກໄດ້ມື້ລະ 100 ຫຼຽນ ຍັງເຮັດບໍ່ໄດ້ເດ້. ເອົາໜ້ອຍກ່ອນທຸກຄົນເນາະ ກຳກີ້ດີກວ່າກຳຕົດເນາະ ໄດ້ໜ້ອຍດີກວ່າບໍ່ໄດ້ ຫຼືວ່າທຸກຄົນຢາກເສຍ ຢາກຕິດລົບໄປທຸກຄົນເນາະ ອັນນີ້ກໍຕ້ອງເບິ່ງຄືນເນາະ. ຂ້ອຍເອງກໍຢາກໄດ້ມື້ລະ 10,000 ຫຼຽນເນາະ ຢາກໄດ້ມື້ລະ 100,000 ຫຼຽນ ແຕ່ວ່າຄວາມສາມາດຂ້ອຍຍັງເຮັດບໍ່ໄດ້ເນາະ ຂ້ອຍຍັງເອົາໄດ້ມື້ລະ 100 ຂ້ອຍກໍເອົາໄປກ່ອນເນາະ ແຕ່ວ່າອະນາຄົດບໍ່ແນ່ນອນທຸກຄົນເນາະ ອະນາຄົດອາດຈະເປັນໄປໄດ້ເນາະ. ນີ້ແຫຼະເປັນສິ່ງສຳຄັນເນາະ ເຮົາມີລະບຽບວິໄນກັບງົບນ້ອຍມື້ນີ້ເນາະ ງົບຫຼາຍໆໃນອະນາຄົດເນາະ ເຮົາມີງົບເປັນໝື່ນເນາະ ເຮົາມີງົບເປັນແສນ ເຮົາມາເທຣດເອົາເນາະ ກຳໄລມື້ລະພັນ ມື້ລະ 4-5,000 ຫຼຽນເນາະ. ນີ້ແຫຼະທຸກຄົນເນາະ ທຸກຄົນຕ້ອງເບິ່ງຈຸດນີ້ເນາະ ເລື່ອງລະບຽບວິໄນກັບຕົນເອງເນາະ ສຳຄັນໄດ໋ເນາະ. ເລື່ອງການເທຣດນີ້ມັນບໍ່ໄດ້ສະເພາະແຕ່ເທັກນິກເນາະ ມັນບໍ່ໄດ້ສະເພາະແຕ່ວ່າ ເຮົາມີເທັກນິກດີແລ້ວສາມາດຫາເງິນໄດ້ ບໍ່ເນາະ. ເລື່ອງລະບຽບວິໄນເນາະ ເລື່ອງຄວບຄຸມຄວາມໂລບຂອງຕົນເອງ ອັນນີ້ກໍເປັນສິ່ງສຳຄັນທຸກຄົນເນາະ. ຖ້າงั้ນຢ່າເບິ່ງຂ້າມໃນຈຸດນີ້ທຸກຄົນເນາະ ເລື່ອງແຜນການ ເລື່ອງລະບຽບວິໄນເນາະ ພັດທະນາເນາະ ທັງສະກິລເຊັດເນາະ ທັງມາຍເຊັດຂອງຕົນເອງເນາະ. ເຮົາເປັນນັກລົງທຶນທຸກຄົນເນາະ ຕ້ອງສຶກສາເນາະ ຕ້ອງຕັ້ງໃຈ ຕ້ອງພັດທະນາຕົວເອງຢູ່ເລື້ອຍໆເດີທຸກຄົນເດີ. ອັນນີ້ຖືວ່າເປັນສິ່ງທີ່ສຳຄັນຫຼາຍເນາະ ສຳລັບນັກເທຣດ ນັກລົງທຶນຂອງເຮົາເດີ. ໂອເຄ ສຳລັບມື້ນີ້ທຸກຄົນເນາະ ເວົ້າຫຼາຍລະ ສຳລັບມື້ນີ້ກໍເອົາໄວ້ພຽງເທົ່ານີ້ເນາະ ກຳໄລຕາມເປົ້າແລ້ວເນາະ. ຕັ້ງໃຈສຶກສາທຸກຄົນເນາະ ມີຕົວໃດບໍ່ເຂົ້າໃຈກໍສາມາດທັກມາປຶກສາຂ້ອຍໄດ້ທຸກຄົນເນາະ. ໂອເຄ ທຸກໆການລົງທຶນມັນກໍມີຄວາມສ່ຽງເນາະ ໃຫ້ທຸກຄົນສຶກສາໃຫ້ມັນດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນທຸກຄົນເນາະ. ນຳເງິນເຢັນເຂົ້າມາລົງທຶນເນາະທຸກຄົນເນາະ ຢ່າເອົາເງິນຮ້ອນເດັດຂາດເນາະ ອັນນີ້ເປັນຂໍ້ຫ້າມເນາະ. ໂອເຄ ທຸກຄົນເນາະ ສຳລັບມື້ນີ້ຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມເດີ. ໄວ້ມື້ອື່ນເນາະ ເຂົ້າມາເທຣດມ່ວນໆນຳກັນໃໝ່ເດີທຸກຄົນເດີ. ໂອເຄ ບາຍບາຍທຸກຄົນ ບາຍບາຍ ໄປນອນມື້ນີ້.